ພາມາຊົມການເກັບໝາກຂາມສີຊົມພູປີ 2024 ນີ້ນຳກັນທຸກຄົນເນາະ. ປີ 2024 2025 ຈະໄດ້ເກັບແບບນີ້ ແຕ່ລະປີກໍຈະມີຄວາມແຕກຕ່າງກັນໄປຢູ່ທຸກຄົນ. ປີນີ້ນີ້ແມ່ນທ້າຍໆແລ້ວລະ ມານີ້ແມ່ນ ໂຕນີ້ເປັນຊ່ວງທ້າຍລະດູເລີຍເນາະ ເຮົາຈະໄດ້ໂຫນເອົາແບບນີ້ເລີຍທຸກຄົນ. ວ້າເນາະ ໂລ້ນປານແຜ່ນດິນ ເພາະວ່າຫຍັງ? ເພາະວ່າເອົາບໍ່ຮ້ອນເນາະ ເອົາບໍ່ຮ້ອນ ເຮົາຕ້ອງໄດ້ໃຫ້ມັນທັນກັບການອອກດອກອອກໝາກຂອງປີໃໝ່ເນາະ ໃນລະດູຕໍ່ໄປຊີ້ນະ. ຖ້າວ່າເຮົາເອົາຊ້າ ມັນກໍຈະ ປີໜ້າໄປມັນກໍຈະບໍ່ເປັນດອກ ບໍ່ເປັນໝາກ ຈະບໍ່ໄດ້ຮັບຜົນຜະລິດເທົ່າທີ່ຄວນນະທຸກຄົນເນາະ ກໍຈະເປັນໂລກເປັນເຊື້ອລາໄປລ້າໆເນາະ. ເຮົາຕ້ອງເອົາໃຫ້ທັນທຸກຄົນ. ເອົາໂຫນລົງມາເນາະ ໂຫນລົງມາແລ້ວກໍເກັບເອົາ ຈະມີແຕກແດ່ບໍ່ແຕກແດ່ ແຕ່ວ່າເຄັດລັບຕ້ອງໄປຕອນເຊົ້າເນາະ ໂຫນແຕ່ເຊົ້າໆໄວ້ ແລ້ວກໍຈຶ່ງເກັບນຳຫຼັງ. ຖ້າໂຫນແຕ່ເຊົ້ານີ້ເນາະ ມັນຈະບໍ່ແຕກຫຼາຍເນາະ. ໂຕແຕກເຮົາກໍຈະເອົາໄປເກັບໜຶ່ງຕ່າງຫາກເນາະ ໂຕງາມເຮົາກໍເກັບໜຶ່ງຕ່າງຫາກ ປະມານນີ້ທຸກຄົນ. ເບິ່ງແມ່ສະອອນ ນັ່ງເກັບນອນເກັບເຫຼືອເກັບໄປເລີຍ ເພາະວ່າແບບເທື່ອທີ່ແລ້ວນີ້ກໍບໍ່ທຳມະດາທຸກຄົນ ຕົ້ນໜຶ່ງກໍໃຊ້ເວລາໄປຢູ່ ແລ້ວກໍຕົ້ນໜຶ່ງກໍໃຊ້ເວລາຫຼາຍຄັ້ງເນາະ ເພາະວ່າມັນຈະສຸກບໍ່ພ້ອມກັນ ແລ້ວກໍໂຕໃດບໍ່ລົງແທ້ໆ ກໍໄດ້ເອົາໄມ້ສຸເອົາເນາະ ເອົາໄມ້ເມັ້ນເອົາແບບນີ້ໃຫ້ມັນລົງມາ. ໃຈແທ້ກໍຢາກໃຫ້ໝົດກ້ຽງທຸກໆໜ່ວຍເນາະ ຖ້າເປັນໄປໄດ້ ແຕ່ວ່າບາງຕົ້ນກໍມັນຈະອອກເປັນໝາກ ໝາກຫຼົງລະດູກໍມີທຸກຄົນເນາະ ກໍໄດ້ໄປຟາດຖິ້ມຊີ້ນະ. ກໍຈະເປັນປະມານນີ້ທຸກຄົນເນາະ ສຳລັບການເກັບໝາກຂາມສີຊົມພູໃນປີທີ່ຜ່ານມາ. ປີນີ້ນີ້ໝົດແລ້ວເນາະ ປີນີ້ໝົດແລ້ວ ໄວ້ຕໍ່ປີໜ້າເດີທຸກຄົນເດີ. ປີໜ້າກໍຍັງເດົາບໍ່ໄດ້ຢູ່ວ່າມັນຈະອອກໝາກມາໃຫ້ເຮົາເປັນປະເພດແບບໃດເນາະ ຊ່ວງເດືອນໃດ ໄລຍະໃດທີ່ແບບມັນຈະສຸກຫຼາຍໆຫັ້ນນະ. ເພາະແຕ່ລະປີນີ້ ປີນີ້ຖືວ່າໄດ້ໂຫນນີ້ຫຼາຍທີ່ສຸດເລີຍເນາະ ເພາະມັນເປັນຫຼາຍໃນຊ່ວງທ້າຍໆ ທີ່ເຮົາຈະເອົາບໍ່ຮ້ອນ ເກັບບໍ່ຮ້ອນ ຄົນງານກໍບໍ່ທັນທຸກຄົນ. ສີທອງກໍພໍສີທອງຊີ້ນະ ກໍໄດ້ແບ່ງໄປເອົາສີທອງ ແລ້ວກໍໂຕໃດໂຫນໄດ້ເຮົາກໍໂຫນ ແລ້ວກໍເກັບເອົາແບບນີ້. ແຕ່ຜູ້ເກັບແທ້ໆນີ້ ໂອ້ຍ ກໍເປັນວິນເປັນເມົາຍ້ອນທຸກຄົນ. ອັນນີ້ກໍແມ່ນຮ້ອນຢູ່ເດີທຸກຄົນ ຢ່າວ່າບໍ່ຮ້ອນ ຮ້ອນຊະເຫຼືອເກີນ ໄດ້ໃສ່ໝວກ ໄດ້ອົບ ກັນແດດກັນຫຍັງນະ ໃສ່ແວ່ນຕອກແວ່ນຕາຢ່າງດິບຢ່າງດີເລີຍທຸກຄົນ. ເກັບມາແລ້ວເຮົາກໍຈະມາຖອກໃສ່ກະຕ່າ ຖອກໃສ່ແຕັງເນາະ ອັນນີ້ເອີ້ນແຕັງເນາະທຸກຄົນເນາະ ແຕັງໝາກຂາມເນາະ ຖອກໃສ່ເນາະ ແລ້ວກໍຈະເອົາລໍ້ມາຍູ້ເອົາທຸກຄົນ. ລໍ້ກໍຈະເປັນປະມານນີ້ທຸກຄົນ. ຖ້າວ່າແບບສວນມັນກວ້າງເນາະ ແລ້ວກໍລົດກໍຈະເຂົ້າມາບໍ່ສະດວກປານໃດ ເພາະວ່າເຮົາບໍ່ໄດ້ເຮັດໃຫ້ລົດທ່ຽວໄດ້ ລົດໃຫຍ່ລົດງາມເນາະ. ຖ້າເປັນລົດຕອກໆນີ້ມາໄດ້ຢູ່ ແຕ່ວ່າເຮົາເອົາລໍ້ຊະ ສະດວກສະບາຍດີ ຍ້າຍຕົ້ນໜຶ່ງໄດ້ສີ່ແຕັງຫ້າແຕັງກໍເອົາຂຶ້ນໄປເນາະ ຍູ້ໄປຊີ້ຫັ້ນນະ. ເບິ່ງແບບນີ້ຄື ໂອ້ເນາະ ບາດດຽວໜຶ່ງໄດ້ເທົ່ານີ້ແລ້ວ ບາດດຽວໜຶ່ງໄດ້ສາມສີ່ແຕັງແລ້ວ. ທີ່ຈິງກໍເກັບດົນຢູ່ເດ້ທຸກຄົນເນາະ ເກັບດົນໄປ ແຕ່ວ່າຕົ້ນໄດ້ຫຼາຍໆ ມັນກໍຈະໄດ້ໄວແດ່ຫັ້ນນະ. ບາງຕົ້ນກໍໃຊ້ເວລາແຫ້ງຫຼາຍໄປອີກ ຖ້າວ່າຕົ້ນຫຼາຍໆເນາະ ກໍຈະເກັບໄປແລ້ວລ້ຽວຊ້າຍລ້ຽວຂວາໄປ ເອົ້າ ບໍ່ແລ້ວຈັກເທື່ອ ບໍ່ແລ້ວຈັກເທື່ອ ປະມານນີ້ທຸກຄົນເນາະ. ກໍຈະໄດ້ທະຍອຍໄປເທື່ອລະຕົ້ນລະຕົ້ນ ເກັບນີ້ມັນເກັບລຽນຕົ້ນເລີຍເດີທຸກຄົນເນາະ. ສຳລັບໝາກຂາມພັນສີຊົມພູເນາະ ຄລິບນີ້ກໍເອົາມາໃຫ້ເບິ່ງຄ່າວໆ ແບບໄວໆ ວ່າຊະວ່າປີນີ້ສະຫຼຸບສະເລ່ຍແລ້ວຫັ້ນນະ ວ່າເຮົານີ້ເກັບແບບໃດຫຼາຍທີ່ສຸດ ຄືເກັບແບບນີ້ເລີຍທຸກຄົນ.